ອັນແດງໆນີ້ຄືສີມັນຊື່ບໍ່? ໂດຍ ໂດຍ. ເຮັດເປັນມາແຕ່ຈັກປີລູກຫຼ້າ? ແຕ່ນ້ອຍເລີຍ. ປະມານ 9 ປີ 10 ປີ 9 ປີ 10 ປີ ເປັນແຫຼະ. ເປັນເລີຍ. ຕອນນັ້ນເປັນແຕ່ຍັງແມ່ຊ່ວຍ. ເປັນແຕ່ວ່າແມ່ຊ່ອຍ ເວລາເຮົາຕຳນີ້ກໍໃຫ້ແມ່ຜັດຊີ້ເນາະລູກເນາະ. ໂອ້ ໂດຍ ໂດຍ. ໂອ້ ລູກກໍເລີຍ ນີ້ເພິ່ນ ເວລາເພິ່ນສະບັດເພິ່ນເອົາມືເຄາະ ເຄາະນີ້ໃຫ້ມັນຊ່ອຍໃຫ້ຝຸ່ນອອກເຫລອ? ອໍ ໂຕ ມັນເຄີຍເຫ່ຍບໍ່ລູກ? ຕັ້ງແຕ່ເຮັດມາບໍ່ເຄີຍເຫ່ຍຈັກເທື່ອບໍ່? ໂດຍ. ເວລາຕົບເຄາະຊີ້ ແຕ່ມັນເຄີຍຫຼຸດບໍ່ແບບນັ້ນນະ? ເຄີຍ ແຕ່ບໍ່ໄດ້ເຫ່ຍ. ເອົ້າ ຄືວ່າຈັ່ງຊັ້ນ? ເຮົາໄປຈັບໄວ້. ອໍ ຈັບທັນ. ໂອ້ ໂດຍ ໂດຍ ໂດຍ. ອາກາດຮ້ອນອີ່ຫຼີ ຟຸກໄວ້ບ້ານໂຕ. ອັນນີ້ລະ ຕຳເປັນບໍ່ຟຸກ? ໂຕຕຳເປັນບໍ່ຫູກນີ້ລູກ? ຕຳເປັນ. ຕຳເປັນບໍ່? ໂດຍ ໂດຍ. ໄປໄຮ່ຕະຫຼອດເລີຍ ບໍ່ມີເວລາຕຳ. ໄປໄຮ່ຕະຫຼອດແລ້ວບໍ່ມີເວລາຕຳ. ໂດຍ ໂດຍ ໂດຍ. ອັນນີ້ນີ້ເຂົ້າເພິ່ນຮູດເອົາບໍ່ລູກ? ໂດຍ. ອັນນີ້ນີ້ຮູດເອົາເນາະ. ພີ່ນ້ອງເອີຍເນາະ ຄືເປັນຊີວິດປະຈຳວັນເລີຍບໍ່ລະ? ຕ້ອງຕຳຊຸມື້ບໍ່? ແມ່ນ. ເຂົ້າເບິດກໍບໍ່ໄດ້ຕຳ. ຄັນເຂົ້າບໍ່ມີກໍບໍ່ໄດ້ຕຳເນາະ. ມື້ໃດເຂົ້າມີໄດ້ຕຳເນາະ. ໂດຍ. ໂດຍ ໂດຍ. ມືຈົນດ້ານເດ້ພີ່ນ້ອງເອີຍ ອີ່ຫຼ້າເພິ່ນອັນຕຳເຂົ້າ. ຄືຢູ່ໃນເຮືອນນີ້ມີແຕ່ຫຼານຕຳຜູ້ດຽວບໍ່? ໂດຍ. ແມ່ກໍບໍ່ໄດ້ຕຳ. ໂດຍ. ເພາະວ່າລາວບໍ່ສະບາຍເນາະ. ໂດຍ. ວ່າຊິໃຫ້ອັນວ່າອີ່ຫຼ້າຟຸກພາໄປອັນວ່າ ຊື້ໝູ ຖາມຊື້ໝູຢູ່ ແລ້ວວ່າແນວໃດກໍນາງ? ບັນຊວນ ແມ່ບັນຊວນ ສະບາຍດີ. ບັນຊວນ ສະບາຍດີ. ໂດຍ ບໍ່ມີໝູຂາຍບໍ່ເຈົ້ານະ? ບໍ່ມີລູກເອີຍ. ບໍ່ມີ. ໂດຍ ໂດຍ ໂດຍ. ບໍ່ມີໝູ ບໍ່ມີໝູຂາຍບໍ່? ບໍ່ມີ. ບໍ່ມີ. ບໍ່ໄດ້ລ້ຽງນຳໝູ່ບໍ່ໝູນະ? ລ້ຽງຕາຍໝົດ. ລ້ຽງມັນຕາຍເບິດແຫຼະ. ໂດຍ ໂດຍ. ຮະ? ອັນໃດກໍ? ຊິຕຳເອົາຫຍັງ? ອໍ ເພິ່ນຕຳເອົາຮຳມັນບໍ່? ແມ່ນ. ຕຳເອົາຮຳໄປເກືອຫຍັງແມ່? ເກືອໝູ. ເກືອໝູ. ໃສວ່າບໍ່ມີໝູ ຫັ້ນວ່າໄປເກືອໝູ. ໂອ້ ແຕ່ກີ້ນີ້ນີ້ບໍ່ບັດ ຫາກໍລ້ຽງ. ອໍ ໂດຍ ໂດຍ. ຍັງນ້ອຍ. ໝູນ້ອຍ. ໂດຍ ໂດຍ. ຟຸກໂຕບໍ່ໄດ້ມີໝູລ້ຽງນຳໝູບໍ່ ຈະຟຸກໂຕນະ? ບໍ່ມີ ຕາຍເບິດແລ້ວ. ບໍ່ມີ ມັນຕາຍເບິດແຫຼະ. ມັນຖືກພາກຕາຍເບິດແຫຼະເນາະ. ໂດຍ. ໂອ້ ມັນຊິຕາຍເບິດແລ້ວພີ່ນ້ອງເອີຍ ໝູຕາຍພາກກໍເອົາມາກິນເນາະ ມາກິນແລ້ວມັນກໍຕິດກັນໄປເລື້ອຍໆແລ້ວບັດນີ້. ຕູ້ແມ່ກໍຍັງແຂງແຮງຂະໜາດເລີຍ ຕູ້ແມ່ກໍໄດ້. ຈັກປີແລ້ວຕູ້ແມ່ເຈົ້າ? ອາຍຸຈັກປີແລ້ວ? ເພິ່ນກໍລະວັງ 40 ປາຍ. ບໍ່ແມ່ນນະ 40 ປາຍ ແຕ່ເຮົາຍັງ 41 ແລ້ວນີ້. ເພິ່ນ 50 ພີ້. ປະມານພຸ້ນແຫຼະ 50 ປາຍພຸ້ນແຫຼະ. ໂດຍ. ປີ 2000 ປີແຫຼະ. ອີ່ແມ່ທັນບໍ່ ເພິ່ນຖິ້ມລະເບີດຕະກີ້ ທັນບໍ່? ບໍ່ທັນ. ບໍ່ທັນ. ບໍ່ຮູ້ຊ້ຳ. ໂດຍ ໂດຍ. ບັດລະເບີດກີ້ເຮົາເກີດ. ອໍ ບິດລະເບີດແລ້ວ. ໂອ້ຍ ໂດຍ ໂດຍ ມາປະມານປີ 1980 ປາຍແລ້ວພີ່ນ້ອງເອີຍ ແມ່ລາວເກີດນີ້ ຊິເປັນລຸ້ນເອື້ອຍລຸງຢູ່ 10 ກວ່າປີນີ້ແຫຼະ. ໄປເອົາມາ. ຊ້ອມຈັກເທື່ອລູກຫຼ້າ ຊ້ອມຈັກເທື່ອຈັ່ງໄດ້ນີ້? ສາມ. ອັນນີ້ເທື່ອແລກບໍ່? ໂດຍ. ເທື່ອແລກນີ້ເອົາປະມານນີ້ບໍ່ນາງ? ເອົາໃສ່ເບິດກະມັນເຫຼືອ ແຕ່ມັນເຫ່ຍ. ເອົາໃສ່ເບິດນະ ມັນເຫຼືອ ແຕ່ມັນເຫ່ຍ. ໝູຢູ່ບ້ານເຈົ້າຍັງ ເຮືອນໃດມີຫຼາຍກໍມີຢູ່ບໍ່ລູກຫຼ້າ? ມີ. ທັງເຮືອນໃດມີຫຼາຍກວ່າໝູ່ແຖວນີ້? ເຮືອນແມ່ສາ. ຢູ່ໃສເຮືອນເພິ່ນ? ເຮືອນທີ່ແມ່ເວົ້າວ່າທີ່ໃຫ້ລຸງໄປເບິ່ງນະ. ຢູ່ນາພຸ້ນບໍ່? ຢູ່ສວນບໍ່ ຫຼືວ່າຢູ່ໃສລູກຫຼ້າ? ຢູ່ສວນ. ໄກບໍ່ລູກ? ບໍ່ ໃນທາງຈະໄປ. ໃກ້ກັບເຮືອນທີ່ອັນຢູ່ນັ້ນນະ. ເອົາ ໃກ້ເຮືອນມີຫຼັງດຽວນະ? ເຮົາຢູ່ນອກນະບໍ່? ໂດຍ ໂດຍ ໂດຍ. ມືນ້ອຍໆ ເພິ່ນຫຍຸມເອົາວັບໆ ເລີຍພີ່ນ້ອງເອີຍ ຫຍຸມເອົາເຂົ້າ. ອັນນີ້ນີ້ຄືແກບມັນບໍ່ລູກ? ແກບມັນຕົວນີ້ເນາະ. ໂດຍ. ນັ່ງກິນເຂົ້າລົມກັນຈົນເມື່ອຍພີ່ນ້ອງເອີຍ ແລ້ວບັດໂທລະສັບມັນຮ້ອນ ແບັດມັນຕັດເມື່ອກີ້ນີ້. ຫຼານບັດພ້າວມາຕຳເຂົ້າວ່າຊັ້ນວ່າ. ຊຸມື້ແມ່ນບໍ່ພຸກ ຄັນມີເຂົ້າຕຳລູກ? ຕຳຊຸມື້ເລີຍ. ມືເຮົາເອົາຂີ້ມືຫຼານເປັນຄົນແບບນີ້. ຕຳຊຸມື້ ມືຫຼານກໍເລີຍລ້ານ. ຕັດອອກແລ້ວເດ້. ເຮີ ຕັດອອກແລ້ວ. ຕັດອອກແລ້ວອັນນີ້ນະ. ໂດຍ. ເນຍພີ່ນ້ອງເອີຍ ປ້າ ຕະກີ້ມັນໃຫຍ່ແຮງ ຕະກີ້ມັນໂປແຮງ. ມັນແຂງແນ່ເນາະເຮີຍເນາະ. ໂດຍ. ບາຍຫຍັງກໍບໍ່ໄດ້ເຈັບແລ້ວເນາະ. ບໍ່ໄດ້ເຈັບເລີຍ. ພຸກປີນີ້ອີ່ຫຼ້າອາຍຸຈັກປີແລ້ວລູກ? 14. 14. ສ່ຳບໍ່ກັບອ້າຍລ້ຽງແຕ່ງກິງນີ້ແຫຼະເນາະ. ສ່ຳເຂົາອ້າຍລ້ຽງ ສ່ຳເຂົາໃຈດີນີ້ບໍ່? ສ່ຳອ້າຍລ້ຽງນີ້ແຫຼະພີ່ນ້ອງເອີຍ ລ້ຽງ 14 ແຕ່ງກິງ 14 ໃຈດີຍັງ 12 ໜຶ່ງເດ້ພີ່ນ້ອງເນາະ. ໃສ ເຮືອນໃຜ ເຮືອນແມ່ນີ້ບໍ່? ເກັ່ງ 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 ພີ່ນ້ອງເອີຍເນາະ ຍອມຮັບ ຕຳເຂົ້າຕຳນ້ຳໄດ້ເບິດ. ອໍ ເອົາໜ້ອຍ. ເອົາໄວ້ໃຫ້ໄກ່ກິນແດ່. ເອົາໄວ້ໃຫ້ໄກ່ຕອດແດ່ ເຫັນວ່າກໍໄດ້. ພຸ້ນນະ ເອົາລົງຄັກລົງແນ່ເລີຍພີ່ນ້ອງເອີຍ ພຸ້ນນະ. ໂອ້ຍ ເອົາໄວ້ໃຫ້ໄກ່ຕອດນ້ອຍໆເອີຍ. ໄກ່ພາລູກມາ ໂອ້ຍ ໄກ່ຊິວ່າແຫຼະ ໄວ້ໃຫ້ເລັມແດ່ຊິວ່າ. ແຕ່ວ່າເຂົ້າເພິ່ນຮູດນີ້ມີທັງກາງ ມີທັງຫຍັງມັນນະ ພີ່ນ້ອງເອີຍເນາະ. ເບິ່ງນະ ແຕ່ຢຸດຍ້ອນ ເບິ່ງລະຫວ່າງ 40 ປີ ອັນໃດແມ່? 50 ປີ ຢຸດຍ້ອນ ຢຸດຍ້ອນ. ອໍ ໂດຍ ໂດຍ ຢຸດຍຸນ ເວົ້າຢຸດສົງຄາມ ຢຸດສົງຄາມ. ຢຸດສົງຄາມ. ໂດຍ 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 ເຮົາບໍ່ທັນ ເຮົາກໍບໍ່ທັນ ໄດ້ຍິນແຕ່ເພິ່ນເວົ້າ. ອັນທີ່ເຈ້ ຍິນແຕ່ເພິ່ນເວົ້າ ເຮົາກໍບໍ່ຮູ້. ໂດຍ ເພາະເຮົາກໍທຸກຍາກລູກເອີຍ. ໃສ່ເຮືອນແມ່ຫຼັງໃດນີ້ນະ? ເຮືອນຢູ່ກໍບໍ່ມີ ເຮືອນຢູ່ກໍບໍ່ມີວ່າຊັ້ນວ່າ. ເອີຍເນາະ ເຫັນໝູນ້ອຍຕົວໜຶ່ງພີ່ນ້ອງ ມື້ກີ້ນີ້ ໂອ້ຍ ເປັນຕາແພງແຮງ. ແພງ. ເພິ່ນຂາຍໂຕເທົ່າໃດແມ່? ສ່ຳອັນວ່າລູກອັນບາຍມື້ກີ້ນີ້. 800,000. ລ້ານໜຶ່ງ ຄັນໃຫຍ່ໆ. ໂດຍ ໂດຍ 800,000 ລ້ານໜຶ່ງເນາະແມ່ເນາະ. ໂດຍ ໂດຍ ຢາກຊື້ເມືອເຮັດພັນມັນນີ້ນະ ພໍຢາກໄດ້ແນວມັນນີ້ ເອົາເມືອລ້ຽງຢູ່ບ້ານສາວກົງມີ. ເດ້ ແຍະມາໄດ້ຫະ. ໄດ້ຍິນສຽງຫອບແລ້ວພີ່ນ້ອງເອີຍ ສຽງເມື່ອຍແລ້ວ ສຽງເມື່ອຍແລ້ວ ສຽງເພິ່ນເລີ່ມເມື່ອຍແລ້ວ ເຮີແລ້ວ. ປົກກະຕິບໍ່ນາງ? ໜຶ້ງເຂົ້າແລງຍັງໜ້ອຍ ໜຶ້ງເຂົ້າແລງແລ້ວບໍ່? ຍັງ ຍັງບໍ່ທັນໜຶ້ງ. ຈັກໂມງແລ້ວວະພີ່ນ້ອງເອີຍ ດຽວນີ້ເບິ່ງ ເອົາ ຊ້ອມສ່ຳນັ້ນພໍແລ້ວບໍ່ເຮີ້ຍ? ເບິ່ງຕີນມືນ້ອຍໆເພິ່ນ ຫຍຸ່ມມາວັບໆເລີຍພີ່ນ້ອງເອີຍ ບໍ່ໄດ້ມີແນວຕັກແນວແນວໃດ ມືຫຍຸ່ມມາໂລດໄດ໋. ອັນນີ້ຮອບແລກເນາະນາງເນາະ ອີກສອງຮອບບໍ່? ໂດຍ ອີກສອງຮອບ. ອັນນີ້ຄືຮອບແລກ ແລ້ວກໍຕໍ່ໄປອີກຮອບທີສອງ ແລ້ວຮອບທີສາມແລ້ວເລີຍແມ່ນບໍ່ແມ່? ໂອ້ ໂດຍ ໂດຍ ໂດຍ. ຄົກຫີນເພິ່ນນີ້ກະ ເພິ່ນກະເຮັດມາພໍດີ ພໍດີເດ້ພີ່ນ້ອງເອີຍ. ແມ່ຕຳກ່ອນບາດນີ້ບໍ່? ຕຳແບບນີ້ນີ້ໄລ່ຮຳແລ້ວບໍ່ແມ່ບາດນີ້? ຮອບນີ້ໄລ່ຮຳຍັງ? ຮອບນີ້ຍັງຢູ່ບໍ່? ຕຳອັນນີ້ມີຮຳ. ໂອ້ ຕຳອັນນີ້ມີຮຳເນາະ. ໂອ້ ໂດຍ ໂດຍ ໂດຍ. ອໍ ຮອບທີສອງນີ້ຕຳລວມກັນເລີຍເນາະນາງເນາະ. ໂດຍ. ທາງອັນວ່າ ແມ່ນ້ອງພຸກວ່າມັນມີເຈົ້າໜຶ່ງເພິ່ນລ້ຽງໝູຫຼາຍວ່າຊັ້ນວ່າ ແຕ່ວ່ານາເພິ່ນຢູ່ຂ້າງນອກນີ້ເດ້ພີ່ນ້ອງ. ມາອີກແລ້ວນີ້ນະ ໂຕນີ້ນະ ນີ້ນະ. ໂອ້ຍ ເປັນຕາແພງແຮງ ຕຸ້ຍໆຊະລະ ພຸ້ນນະ. ຫຳມີເຂົ້າໄປ. ໂດຍ ໂດຍ. ໝາກກ້ວຍສຸກມັນກໍກິນມານີ້ເນາະແມ່ເນາະ. ມີແຕ່ກິນຫຳນີ້ ມີແຕ່ກິນຫຳ. ໂດຍ ໂດຍ. ມີເຂົ້າກໍເຈົ້າ ເອີຍ ເຈົ້າລ້ຽງ ຖ້າບໍ່ມີເຂົ້າກໍເຈົ້າຕ່ອຍ. ຕອນນັ້ນເຮົາໄປບ້ານອັນວ່າ ບ້ານລະລວຍ ໂຕຊ່ຳນີ້ແຫຼະ ໂຕລະ 600,000 ແມ່ ຕອນນັ້ນນະ. ມີແຕ່ໂຕງາມໆ. ວ່ານີ້ໝົດນະ ຄັນໄປໄດ້ລະໄດ້ນະ ໄປໄດ້ນີ້ ແປວ່າມັນບໍ່ຄ່ອຍມີແລ້ວເນາະ. ມັນຕາຍພາກເບິດພີ່ນ້ອງເອີຍ ມັນຖືກພາກ. ຖືກພາກ ເວລາພາກມາກໍເບິດບ້ານເລີຍເດ້ພີ່ນ້ອງເອີຍ ໝູຕາຍສະນັ້ນພັນ. ນີ້ເຈົ້າທອກບຸນຊັ້ນນີ້ ບໍ່ມີ ບໍ່ມີລູກທີ່ ບໍ່ມີໝໍ. ໝູກິນບໍ່ມີ. ບ້ານລະລວຍເຮົາໄປ. ໂດຍ ໂດຍ. ໄປປີນັ້ນນະ ໂອ້ຍ ພີ່ນ້ອງເອີຍ ປີເຂົ້າກໍກິນແດ່ ເຮົາໄປຂຸດເຂົ້າ. ໂດຍ ໂດຍ. ແມ່ຢູ່ທາງນີ້ຍັງມີໝູປ່າໝູຫຍັງຢູ່ບໍ່ແມ່? ມີບໍ່ໝູປ່າ? ບໍ່ມີລູກເອີຍ. ທາງບ້ານນາລວຍນະມີເນາະ. ມີ ເອີຍ ບາງເຮົາຢູ່ໄປກີ້ ມີນະ ໝູປ່າ. ໝູປ່າບ້ານນາລວຍນະມີພີ່ນ້ອງເອີຍ. ຢູ່ແຖວນີ້ບໍ່ມີ. ຈະສົ່ງບ້ານວິລະມວກທີ່ໄປຊື້. ໂດຍ ໂດຍ. ໄປຊື້ປາ ໝູປ່າ. ໂດຍ ໂດຍ. ໂອ້ ເປັນຕາເມື່ອຍແທ້ພຸກເອີຍ. ຊິມີແຮງພາຍ່າງອັນເລາະຫາຊື້ໝູຢູ່ບໍ່ນີ້ບໍ່? ໄປເປັນສາວນັກຮຽນຢູ່ບ້ານອື່ນກໍບໍ່ໄດ້ຕຳເຂົ້າແລ້ວບາດນີ້ເນາະ ສະບາຍແລ້ວ. ຢາກໜີຄວາມທຸກຄວາມຍາກໄປຮຽນໜັງສືເດ້ເວີຍ ປົກກະຕິເພິ່ນຕິໂຕແລ້ວ. ຄັນໄປຮຽນໜັງສືກະມີຫຍັງພີ່ນ້ອງເອີຍ ເຮົາກະໄດ້ແຕ່ຮຽນໜັງສືຫັ້ນ. ເສົາອາທິດກະຮັບຜິດຊອບ ຊັກເສື້ອຜົງເສື້ອຜ້າສ່ຳນັ້ນແຫຼະ. ຊິໄປຢູ່ນຳລຸງບໍ່ລູກຫຼານຢູ່ພຸ້ນນະ? ໂດຍ. ໄປຢູ່ນຳອ້າຍແມ່ເຈົ້າບໍ່? ໂດຍ. ເພິ່ນຢູ່ກັນຈັກຄົນ ເຮືອນລຸງເຈົ້າລູກຫຼານ? ມີຫຼາຍ ມີຫຼາຍຄືກັນ. ໂດຍ. ໝາຍຄວາມວ່າຫຼານຕ້ອງເອົາເຂົ້າເອົານ້ຳເອົາເຂົ້າໄປແຕ່ພີ້ແມ່ນບໍ່? ເອົາໄປກິນຢູ່ພຸ້ນເນາະ. ກໍ ອໍ ລຸງມີເຂົ້າຢູ່. ຄົນກໍຫຼາຍ ເຂົ້າກໍມີ. ເອົາ ຄົນກໍຫຼາຍ ເຂົ້າກໍມີ. ໂດຍ. ອໍ ໝາຍຄວາມວ່າວັນອັນວ່າເສົາອາທິດກໍຕ້ອງໄປເສຍຫຍ້າໄຮ່ຊ່ອຍເພິ່ນນັ້ນນີ້ເນາະ. ຮະ? ລ້ຽງຫຼານ. ໂດຍ ໂດຍ ຕ້ອງອາໄສລ້ຽງຫຼານຢູ່ພຸ້ນເນາະ. ໂອ້ ຊ້ອມບັດນີ້ນີ້ໄດ້ຮຳເດ້ພີ່ນ້ອງເອີຍນີ້ນະ. ໂຕນີ້ນີ້ເປັນຮຳແມ່ນບໍ່ຟຸກ? ແມ່ນ. ລອບສຸດທ້າຍນີ້ເປັນເຂົ້າປາຍບໍ່? ຮຳກໍມີ. ຮຳກໍມີ. ມີໜ້ອຍໜຶ່ງ. ແຕ່ໂຕນີ້ນີ້ຄືຊິເປັນຮຳເບິດເລີຍແມ່ນບໍ່ນາງ? ເອົາໄວ້ເກືອໝູ. ໂດຍ ໂດຍ ໄປຢູ່ພຸ້ນກະເສົາອາທິດກະໄດ້ເອົາຫຼານ. ເອົາ ໄປພຸ້ນແດ່ນາງເອີຍ ເພື່ອມື້ໜ້າຫ້າຫົກໄປມັນຈັ່ງສະບາຍເຈົ້າ. ຮະ? ຢ້ານຫຍັງ ຢ້ານລົງຕິກຕັອກບໍ່? ອ້າວ ເຈົ້າຊິໄປຢ້ານຫຍັງແມ່? ລົງຕິກຕັອກກໍລົງແລ້ວ ລຸມັນປານນີ້. ຄັນວ່າ ຄັນເຮົາລົງຕິກຕັອກ ອັນແນວເຈົ້າໄປລັກໄປເລັມນັ້ນຕິ ຢາກອາຍເນາະ. ໂດຍ. ອັນນີ້ລຸຕຳເຂົ້າໃສ່ລູກໃສ່ຫຼານ ໂອ້ຍ ດີກະເນາະ. ຕູ້ແມ່ລາວຢ້ານລົງຕິກຕັອກວ່າຊັ້ນວ່າ. ໂອ້ຍເນາະ ເຂົາແຮ່ງຢາກເປັນຄົນດັງຊຸມື້ນີ້ເນາະ ຟຸກເນາະ. ບໍ່ເຫັນບໍ່ ພໍ່ໃຫຍ່ຂີ້ຄ້ານນະລູກຫຼານເນາະ. ຊື່ຫຍັງກໍ ຊື່ໂອມບໍ່? ໂອເນາະ ໂອມ ໂອມ ພໍ່ໃຫຍ່ໂອຂີ້ຄ້ານ. ໂອຂີ້ຄ້ານ ໂອຂີ້ຄ້ານ. ກຳລັງດັງຕົວະດຽວນີ້ນະ. ຂີ້ຄ້ານນອນຢູ່ຊື່ກະມີຄົນເອົາເຂົ້າມາໃຫ້ກິນ. ອັນນີ້ລອບທີສອງພີ່ນ້ອງເອີຍ ອີກລອບສຸດທ້າຍກໍແລ້ວແຫຼະ ຈັກໜ້ອຍກໍແລ້ວ ປະມານ ຊ້ອມເທື່ອໜຶ່ງປະມານ 10 ນາທີເນາະນາງເນາະ. ຮອດບໍ່ລູກ 10 ນາທີ? ຮອດ ຮອດເນາະ. ຖ້າຕຳຜູ້ດຽວກໍກວ່າ. ຄັນຕຳຜູ້ດຽວນີ້ປະມານ 10 ປາຍນາທີ. ມືຈົນດ້ານເບິດພີ່ນ້ອງເອີຍ ມືນ້ອງໂປໂລກົກຢູ່ນີ້ໂປ້ເພິ່ນ ຕຳເຂົ້າເລື້ອຍ. ແມ່ ບໍ່ມີໝູຂາຍບໍ່? ບໍ່ມີ. ຢາກເອົາໝູມາລ້ຽງນີ້ນະ ນີ້ຢາກໄດ້ໝູແບບບ້ານເຮົາມາລ້ຽງ ເຮັດຄອກມັນໄວ້ແຫຼະ ແຕ່ບໍ່ມີໝູລ້ຽງດຽວນີ້. ຜັດໃສ່ໃສບາດນີ້? ຜັດໃສ່ນີ້ບໍ່? ເວົ້າຫຍັງກັນເດ້ບັດນີ້ເດ້ ແປນີ້ກໍຟຸກ ແປນີ້ກໍເພິ່ນເວົ້າຫຍັງ? ຮະ? ເອົາ ແປເປັນພາສາລາວບໍ່ຮູ້ບໍ່? ຫຼານບໍ່ຮູ້? ເອົາ ໂຕບໍ່ຮູ້ໃຜຊິຮູ້? ແລ້ວ ແລ້ວເນາະ. ຖ້າເອົາຫຍັງມານີ້ລະ? ຖ້າເອົາແນວໃສ່ບໍ່? ອັນນີ້ເປັນຮຳພີ່ນ້ອງເອີຍ ລ້ຽງປາກໍເກືອປາກໍໄດ້ ເກືອໝູກໍໄດ້. ແມ່ຕູ້ເຮັດເອງເລີຍບາດນີ້ ນີ້ ຄົນມີປະສົບການເຮັດບາດນີ້ນະ. ເອົາ ໝູນໄປທາງໃດອີກ ເຮົາຊິເບິ່ງນີ້ນະ ເນາະ. ໂດຍ ຜູ້ໜຶ່ງຢາກເບິ່ງ ຜູ້ໜຶ່ງນະໝູນໜີຢູ່ເນາະ ມັນກໍບໍ່ໄດ້ເຫັນນຳກັນຈັກເທື່ອແຫຼະ ເຫັນວ່າກໍດີ. ອີແມ່ຢ້ານອັນວ່າ ໂດຍ ໂດຍ ຮະ? ຢ້ານລົງຕິກຕັອກ. ໂອ້ ບໍ່ຕ້ອງຢ້ານກໍໄດ້ດອກແມ່ ເຮົາບໍ່ລົງຕິກຕັອກນະ ເຮົາຊິລົງຢູທູບ. ບໍ່ອໍ ລາວວ່າ ລາວວ່າບໍ່ອໍແຫຼະ ລາວບໍ່ກ້າລົງອັນຕິກຕັອກວ່າຊັ້ນວ່າ. ໂອ້ ເຮົາເນາະ ລຸ້ນອາຍະແລ້ວຊິອໍໄດ້ຈັ່ງໃດ? ຄັນລຸ້ນນີ້ນະ ອໍຢູ່ ຄັນລຸ້ນນີ້ນະ. ແມ່ຍັງສາວ ກະຊິງາມຄືກັນຫັ້ນແຫຼະ ແມ່ຍັງສາວກໍໄດ້. ເອີ ບາງສາວກໍງາມເຕ. ນັ້ນແຫຼະ ຍັງວ່າ ແມ່ຊື່ເຖົ້າ. ເຖົ້າແລ້ວຊິອໍຈັ່ງໃດ ເຖົ້າແລ້ວເນາະ. ເອີ ຊື່ເຖົ້າ ເຈົ້າກະໃໝ່ກໍບໍ່ງາມ. ໝາຍຄວາມວ່າເຄີຍຕຳມາແຕ່ຍັງສາວພຸ້ນເດ້ ພີ່ນ້ອງເອີຍ ນີ້ພຸ້ນນະ. ນັ້ນ ເອີ ໂດຍ ໂດຍ ເອົາ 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 ພີ່ນ້ອງເອີຍ ເກັ່ງ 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 ເກັ່ງ. ອັນນີ້ຄືເພິ່ນປ່ຽນໃສ່ສາກໃຫຍ່ແລ້ວ ອັນນີ້. ເພິ່ນມາແຕ່ຮົ້ວແຕ່ສວນເບິດແລ້ວບໍ່ເນາະ? ຊິໄດ້ໄປຫາເລາະຖາມເບິ່ງໝູນີ້. ປ້າ ງົວເພິ່ນຄືຫຼາຍແທ້ ມີແຕ່ໂຕງາມໆ. ງົວຫຼາຍ. ໂອ້ ຕຸ້ຍງາມອີ່ຫຼີເນາະ ພີ່ນ້ອງເອີຍເນາະ ມີແຕ່ໂຕງາມໆ. ກໍງົວເຖິກ ເອົາ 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 ຟຸກ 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 ຟຸກເອີຍ ງົວຊິຊົນກັນ ຟຸກ. ໂອ້ ເຖິກໃຫຍ່ອີ່ຫຼີເນາະ ພີ່ນ້ອງ ມີໂຕງາມໆ. ເອີ ມັນເປັນຄູ່ກັນບໍ່ນາງນີ້ນະ? ຜູ້ສາວບໍ່ລ້ຽງງົວນີ້? ນາງ ມາແຕ່ທາງໃດລະ? ຮະ? ປ້າ ງົວງາມເນາະ. ໝູ່ເຈົ້າບໍ່? ເອີ ຍາມມື້ແລງເຂົາເຈົ້າກຳລັງໄລ່ອັນງົວເຂົ້າຄອກຢູ່. ໃກ້ລະ ໝໍ້ລະ ພີ່ນ້ອງເອີຍ ໝໍ້ລະ ໝໍ້ລະ ໝໍ້ຊິໄດ້ມາລະ. ເອີຍ ເນາະ ລອບສຸດທ້າຍ. ເດືອນໃດລູກຫຼານເພິ່ນເປີດເທີມ? ຮະ? ເດືອນ 9 ແມ່ນບໍ່? ອ້າວ ເພິ່ນບໍ່ໄດ້ເອົາໃບມາໃຫ້ບໍ່ ສະ ເພິ່ນບໍ່ໄດ້ນັດໄປຮຽນມື້ໃດມື້ໃດບໍ່? ບໍ່. ເອົາ ເພິ່ນບອກກ່ອນແມ່ນບໍ່ ເຮົາຈັ່ງໄປໄດ້? ເວລາມື້ເປີດແລ້ວ ເຮົາຕ້ອງໄປເອງບໍ່ ຫຼືວ່າເພິ່ນຕ້ອງເອົາໃບອັນນີ້ມາໃຫ້? ໄປ. ຫຼານໄປເອງ? ເອີ ສົມມຸດວ່າເຈົ້າຊິໄປຮຽນບ້ານລຸງຊີ້ ເຮົາຕ້ອງຍ້າຍອອກຈາກພີ້ໄປຮຽນພຸ້ນບໍ່ ຫຼືວ່າແນວໃດ? ຍ້າຍ. ເອີ ໃຫ້ຄູໄປສົ່ງ. ອໍ ໃຫ້ຄູທີ່ອີ່ຫຼ້າຮຽນນຳເພິ່ນຢູ່ ປ.5 ນີ້ເນາະລູກເນາະ ວ່າເພິ່ນຮຽນອັນ ມາແຕ່ບ້ານນີ້ບ້ານນີ້ແຫຼະ ໃຫ້ຄູໄປສົ່ງຢູ່ພຸ້ນ. ອໍ ຫຼານຈະໄປຮຽນຢູ່ພຸ້ນໄດ້ເນາະ. ໂອ້ ໂດຍ ໂດຍ. ກະຊັ້ນກະບໍ່ໄດ້ເນາະ ນ້ອຍເນາະ. ເອີ ຕ້ອງຄູໄປສົ່ງ. ຄືຊິແລ້ວແລ້ວເນາະ ບາດນີ້ເນາະ. ແລ້ວ ແລ້ວ ເກັບອາວຸດແລ້ວ ພີ່ນ້ອງເອີຍ ບາດນີ້ ເອົາອາວຸດເຂົ້າຄັງແລ້ວບາດນີ້ນະ. ໂດຍ ອາວຸດໄວ້ຊ້ອມເຂົ້າເປືອກ ຈັ່ງໃຫ້ເປັນເຂົ້າສານ. ເບິ່ງມືນ້ອຍໆເພິ່ນ ຮຸບປັບ ຮຸບປັບໄປແລ້ວຫັ້ນນະ. ໂອ້ ແມ່ນຫຍັງ? ມັນຕຳມື. ອ້າຍ ສ້ຽນເຂົ້າບໍ່ລູກ? ອໍ ຂອບກະດົ້ງ. ໝາຍຄວາມວ່າຢູ່ມາຫຼາຍປີແລ້ວເດ້ພີ່ນ້ອງ. ອັນນີ້ນີ້ ຂອບມັນນີ້ເພິ່ນເອົາຫວາຍເນາະລູກຫຼານເນາະ ເຮັດເນາະ. ອັນນີ້ຫວາຍ ອັນນີ້ນີ້ຄືຕິວໄມ້ພີ່ນ້ອງເອີຍ ແບບວ່າເພິ່ນເຮັດແບບໃຊ້ຄວາມແຂງແຮງ ໃຊ້ຄວາມທົນທານນະ ວ່າງ່າຍຊະ. ຈັກປີແລ້ວພຸກ ຢູ່ນຳກັນມານີ້? ເພນເຊກມາທີ່ຕະວິງແດ່ 1 ປີ. ປີດຽວ. ກໍນຶກວ່າຢູ່ນຳອີ່ຫຼ້າຕັ້ງແຕ່ຍັງນ້ອຍໆພຸ້ນນະ. ເກະຢູ່ອະ. ອໍ ອັນນີ້ບໍ່ ຄອກງົວເພິ່ນ ອັນນີ້ບໍ່ລູກຫຼານ ເມື່ອກີ້ນີ້? ໂດຍ. ອັນທີ່ວ່າອັນສາວນ້ອຍເມື່ອກີ້ນີ້ນະ ເຮືອນເພິ່ນບໍ່ຫຼັງນັ້ນນະ? ໂດຍ. ອໍ ໂດຍໆ ເຮືອນໃກ້ກັນ ເປັນໝູ່ກັນ. ເພິ່ນກໍເຂົ້າໂຮງຮຽນຢູ່ບໍ່ລູກ? ເຂົ້າແຕ່ອອກແລ້ວ. ຮຽນກໍບໍ່ໄດ້ ນາງເວົ້ານະ. ຮຽນກໍບໍ່ໄດ້ ອ່ານບໍ່ໄດ້. ອ່ານບໍ່ໄດ້ ຂຽນບໍ່ເປັນ. ອ່ານບໍ່ໄດ້ ຂຽນບໍ່ເປັນ. ຢູ່ ປ.4 ຢູ່ ປ.4 ອ່ານບໍ່ໄດ້ ຂຽນບໍ່ເປັນ. ປາດໂທ້ ເອົາ ເປັນຫຍັງເນາະ. ໂອ້ ຖ້າເພິ່ນສະບັດນິ້ວໃສ່ເຂົ້າ ພີ່ນ້ອງເອີຍ. ໄດ້ຫຼາຍເຕີບ ອີ່ມໜຶ່ງແຫຼະ ໝູກໍໄດ້. ໝູອາຍະມີຈັກໂຕ? ໂຕໜຶ່ງ. ມີໂຕດຽວ. ຊື້ມາບໍ່ຍະ? ຮະ? ເຈົ້າຊື້ມາບໍ່? ລາວຊື້ເອົາບໍ່ ພຸກ ໝູລາວ ຫຼືວ່າລາວອັນນີ້ລູກລະ? ອັນນີ້ກໍ ອໍ ໂຄງການເພິ່ນມາຊ່ອຍ. ອໍ ເພິ່ນຊື້ໄວ້ໃຫ້ເຮົາລ້ຽງຊີ້ເນາະແມ່ເນາະ. ອໍ ໂຄງການຂອງລັດເພິ່ນມາຊ່ອຍ. ເພິ່ນຊື້ແຈກເຮືອນລະໂຕບໍ່ແມ່? ຖາມມາດູປຸ ພຸກ. ອໍ ໃຫ້ເງິນ. ໂດຍ ໂດຍ. ຫຼານກໍໄດ້ຄືກັນ ແຕ່ໝູຕາຍແລ້ວ. ດຽວຫຼານກໍໄດ້ຄືກັນ ແຕ່ໝູຫຼານຕາຍແລ້ວ. ໂດຍ. ຮຽບຮ້ອຍແລ້ວ. ໂດຍ ໂດຍ. ຄືພຸກກໍໄດ້ຄືກັນພີ່ນ້ອງເອີຍ ແຕ່ວ່າໝູລາວຕາຍແລ້ວ ແລ້ວມັນຕິດພາກ ຫຼືວ່າມັນຫ່າລົງຫັ້ນແຫຼະ. ພຸກ ບ້ານໂຕບໍ່ມີໝາກຕ້ອງບໍ່ນາງ? ມີ. ຢູ່ໃສ? ຢູ່ ອໍ ຢາກກິນບໍ່ ລຸງຢາກກິນ ບໍ່ ຄິດຢາກຢູ່ ແຕ່ບໍ່ໄປເອົາກໍໄດ້ລູກ ບໍ່ລຳບາກກໍຢ່າ. ດຽວຊິພາໃຫ້ເລາະໄປຖາມໝູຢູ່ນີ້ນະ ພາເລາະກາງບ້ານກ່ອນ. ຢາກໄດ້ໝູເມືອລ້ຽງຫັ້ນນະດຽວນີ້. ອັນນີ້ອອກເບິດແລ້ວບໍ່ລູກລະ? ອັນແດງໆນີ້ຄືສີມັນຊື່ບໍ່? ໂດຍ ໂດຍ. ເຮັດເປັນມາແຕ່ຈັກປີລູກລະ? ແຕ່ນ້ອຍ. ແຕ່ນ້ອຍເລີຍ. ປະມານ 9 ປີ 10 ປີ. 9 ປີ 10 ປີ ເປັນແຫຼະ. ເປັນເລີຍ. ເປັນແຕ່ວ່າແມ່ຊ່ອຍ ເວລາເຮົາຕຳນີ້ກໍໃຫ້ແມ່ຜັດຊີ້ເນາະລູກເນາະ. ໂອ້ ໂດຍ ໂດຍ. ໂອ້ ລູກກໍເລີຍ ນີ້ເພິ່ນ ເວລາເພິ່ນສະບັດເພິ່ນເອົາມືເຄາະ ເຄາະນີ້ໃຫ້ມັນຊ່ອຍໃຫ້ຝຸ່ນອອກເຫາະ? ອໍ ໂຕ ມັນເຄີຍເຫ່ຍບໍ່ລູກ? ເອີ ຕັ້ງແຕ່ເຮັດມາບໍ່ເຄີຍເຫ່ຍຈັກເທື່ອບໍ່? ໂດຍ. ເອີ ເວລາຕົບເຄາະຊີ້ ແຕ່ມັນເຄີຍຫຼຸດບໍ່ແບບນັ້ນນະ? ເຄີຍ ແຕ່ບໍ່ໄດ້ເຫ່ຍ. ເອົ້າ ຄືວ່າຈັ່ງຊັ້ນ? ເຮົາໄປຈັບໄວ້. ອໍ ຈັບທັນ. ໂອ້ ໂດຍ ໂດຍ ໂດຍ. ເວລາເພິ່ນຕ້ອງເຄາະເດ້ພີ່ນ້ອງ. ອັນນີ້ມັນຂັ້ນຕອນສຸດທ້າຍ. ອັນນີ້ຄືສຸດທ້າຍໝູ່ແລ້ວ. ເອົ້າ ເນາະພີ່ນ້ອງ ຄົນເກີດຍຸກ 70 80 ນີ້ກໍໜ້າຈະເຄີຍພີ່ນ້ອງເນາະ ເຄີຍຕຳ ເຄີຍເຮັດ. ຜູ້ໃດຢູ່ຕາມຊົນນະບົດລາວເຮົາ ຕາມບ້ານນອກຄອກນາ ອີ່ພໍ່ອີ່ແມ່ ຕັ້ງແຕ່ເພິ່ນຍັງສາວຍັງບ່າວ ເພິ່ນບໍ່ທັນໄດ້ອັນວ່າ ໄປຢູ່ເມືອງນອກເມືອງນາ ເພິ່ນກໍຊິເຄີຍຄືນ້ອງຟຸກນີ້ແຫຼະ. ຮຽບຮ້ອຍເນາະລູກຫຼານເນາະ. ໂອເຄ ເກັບໄວ້ກ່ອນແປັບໜຶ່ງ. ເອົາ ສະບາຍດີປ້າລຸງກ່ອນ. ໂດຍ ເອົາ ສະບາຍດີລູກຫຼານເດີ. ເອົາ ຮຽບຮ້ອຍພີ່ນ້ອງເອີຍ ມີແຕ່ໃຫ້ຫຼານເອົາເຂົ້າໄປມາໄປນີ້ກ່ອນ ແລ້ວກໍຊິໃຫ້ເພິ່ນພາໄປເລາະເບິ່ງໝູເບິ່ງແນວລ້ຽງກ່ອນພີ່ນ້ອງເນາະ ເພື່ອວ່າຊິໄດ້ເມືອໃຫ້ສາວກົງມີລ້ຽງຈັກໂຕ. ເອົ້າ ຝາກຕິດຕາມເບິ່ງແດ່ເດີພີ່ນ້ອງເດີ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳລ່ຳລວຍໆ ສຸຂະພາບພະນາໄມແຂງແຮງພີ່ນ້ອງເນາະ ອາຍຸໝັ້ນຂວັນຍືນ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີພີ່ນ້ອງເດີ.